ຊົນ. ສອງ ສ້າງລາວຫວຽດນາມ ມີຄວາມຢູ່ເຢັນເປັນສຸກ, ບ້ານເມືອງມີຄວາມຮຸ່ງເຮືອງສີວິໄລ, ການຄົມມະນາຄົມຂົນສົ່ງໄປມາກໍສະດວກສະບາຍ, ການຄ້າຂາຍແລກປ່ຽນສິນຄ້າລະຫວ່າງສອງປະເທດລາວຫວຽດນາມ ມີຄວາມຄ່ອງຕົວ ລາບລື່ນງົດງາມ ແລະ ການນຳຂອງສອງປະເທດກໍມີຄວາມຜູກແໜ້ນ ຄືດັ່ງຄຳເວົ້າຂອງທ່ານຜູ້ນຳທີ່ເວົ້າໄວ້ວ່າ ຮັກແທ້ຮັກມັກ ຫຼາຍສັນພູກໍບິນໄປ ຫຼາຍນຳໃຫຍ່ລະກົດຄວນ ຄວນຂັນກະດູໄປ ສອງຊາດລາວຫວຽດໄດ້ ຝັງຄວາມຮັກໄວ້ໃນໃຈ ຫວງມາທັງແມ່ຂອງ ຄົງຈະປຸ້ນອັນໃດ. ພາຍຫຼັງປະເທດຊາດໄດ້ຮັບການປົດປ່ອຍ ໃນວັນທີ 2 ທັນວາ 1975 ມາຮອດປີ 1979 ໄດ້ມີມະຕິຕົກລົງປ່ຽນຊື່ແນວລາວສ້າງຊາດ ມາເປັນແນວລາວສ້າງຊາດ ມູນເຊື້ອສະຫງ່າລາສີ ຖືເປັນພື້ນຖານ ແນວລາວສ້າງຊາດມີມູນເຊື້ອເຕົ້າໂຮມຄວາມສາມັກຄີປະຊາຊົນບັນດາເຜົ່າ ທຸກສັງຄົມ ທຸກສາສະໜາ ແລະ ເພດໄວ ມີຄວາມສາມັກຄີພິເສດກັບກອງທັບ ແລະ ປະຊາຊົນຫວຽດນາມ ມີຄວາມສາມັກຄີສາມຊາດ ລາວ ຫວຽດນາມ ກຳປູເຈຍ ເພື່ອພ້ອມກັນເປັນສັດຕູຕົວດຽວກັນ. ຍັງເປັນຫຼັກແຫຼ່ງຝຶກຝົນຫຼໍ່ຫຼອມທັງແຖວພະນັກງານລຸ້ນຕ່າງໆ ໃຫ້ກາຍເປັນພະນັກງານຫຼັກແຫຼ່ງຂອງການປະຕິວັດ.